Vanditanañca sevanā etammaṅgalamuttamaṃ. Namatthu ratanatayassa. ຂໍຄວາມນອບນ້ອມຂອງຂ້ານ້ອຍຈົ່ງມີແດ່ພະລັດຕະນະໄຕ. ຂໍຄວາມຈະເລີນໃນສິນ ງອກງາມໃນທຳ ຈົ່ງບັງເກີດມີແກ່ສັດທາສາທຸຊົນທັງຫຼາຍ. ມື້ນີ້ຄູບາກໍຊິໄດ້ນຳເອົາທຳມະມາຕ້ອນ ເອົາຄຳສອນມາກ່າວເຊັ່ນເຄີຍເນາະ. ມື້ນີ້ກໍຊິມາເວົ້າໃນເລື່ອງຂອງມົງຄຸນເນາະ ເຊິ່ງມີເນື້ອຫາທີ່ໄດ້ຍົກຂຶ້ນໃນເບື້ອງຕົ້ນນັ້ນວ່າ Vanditanañca sevanā ຄືການບຸກຄົນທີ່ໄປເສບຄຸນເນາະ ກັບບັນດິດເນາະ ຄົບຫາບັນດິດ ເຂົ້າຫາບັນດິດ ໄດ້ຮັບຟັງທຳຂອງບັນດິດ ນັ້ນເປັນມົງຄຸນຢ່າງຍິ່ງນະ. ເຊິ່ງບັນດິດນີ້ກໍຄືບຸກຄົນທີ່ມີຈິດໃຈເນາະ ຜ່ອງໃສຢູ່ເປັນປົກກະຕິ ແລະ ເປັນບຸກຄົນທີ່ຄິດຖືກ ເວົ້າຖືກ ກະທຳຖືກ ສາມາດດຳເນີນຊີວິດໄດ້ດ້ວຍປັນຍານະ. ອັນນີ້ຄືວ່າເປັນບຸກຄົນທີ່ເປັນບັນດິດ. ເຊິ່ງບັນດິດນີ້ ບໍ່ວ່າຈະເປັນຜູ້ໃດກໍຕາມເນາະ ກໍສາມາດເປັນໄດ້ເນາະ, ບໍ່ວ່າຈະເປັນຊາວໄຮ່ຊາວສວນ, ຄົນຈົນ, ຄົນລວຍ, ຄົນມີການສຶກສາ ຫຼື ບໍ່ມີການສຶກສາ ກະສາມາດເປັນບັນດິດໄດ້. ບໍ່ວ່າຈະເປັນຜູ້ໃດກໍຕາມ ກໍຂໍໃຫ້ເປັນຜູ້ທີ່ມີຈິດໃຈຜ່ອງໃສ ແລະ ເປັນບຸກຄົນທີ່ຕັ້ງໃຈເນາະ ລະຊົ່ວ, ປະພຶດຊອບ, ປະກອບຄວາມດີ, ມີສິນທຳນຳຊີວິດ. ນີ້ຄືເອີ້ນວ່າເປັນຜູ້ເປັນບັນດິດ. ເໝືອນດັ່ງທີ່ພຸດທະເຈົ້າເພິ່ນໄດ້ຕັດເອົາໄວ້ໃນພາລະບັນດິດສູດວ່າ ບຸກຄົນເນາະ ທີ່ຊື່ວ່າເປັນບັນດິດນີ້ ກໍຄືເປັນບຸກຄົນທີ່ປະພຶດດີເນາະ, ພຶດດີທັງສາມທາງ ກໍຄືປະພຶດດີທາງກາຍ, ປະພຶດດີທາງວາຈາ, ປະພຶດດີທາງໃຈ. ປະພຶດດີທາງກາຍກໍຄືເປັນຜູ້ເວັ້ນເນາະ, ເວັ້ນຂາດຈາກການຂ້າສັດ ແລ້ວກໍເວັ້ນຂາດຈາກການທີ່ລັກຊັບ ຫຼືວ່າລັກຂະໂມຍເອົາຊັບສົມບັດຂອງຄົນອື່ນ, ບຽດບຽນຊັບສົມບັດຂອງຄົນອື່ນໂດຍການສໍ້ໂກງ ຢ່າງນີ້ເປັນຕົ້ນ. ແລ້ວກໍເປັນຜູ້ທີ່ເວັ້ນຂາດຈາກການປະພຶດຜິດໃນກາມນະ, ກໍຄືເປັນຜູ້ທີ່ມີຈິດໃຈຊື່ສັດ ຊື່ຕົງຕໍ່ສາມີພັນລະຍາຂອງຕົນເອງ. ອັນນີ້ຄືການທີ່ເຂົາເປັນຜູ້ມີກາຍສຸຈະລິດ ແລະ ຕໍ່ມາເປັນຜູ້ທີ່ມີວາຈາສຸຈະລິດ ກໍຄືເປັນປະພຶດດີທາງວາຈາ, ເປັນຜູ້ບໍ່ເວົ້າຕົວະນະ, ເວົ້າແຕ່ຄຳຈິງນະ, ເປັນຜູ້ບໍ່ເວົ້າຄຳເພີ້ເຈີ້ນະ, ເວົ້າແຕ່ໃນສິ່ງທີ່ມີປະໂຫຍດ, ເປັນຜູ້ທີ່ບໍ່ເວົ້າຄຳສໍ້ສຽດ ຄືເວົ້າແຕ່ໃນສິ່ງທີ່ເປັນເຄື່ອງເກື້ອໜູນ ນຳມາເຊິ່ງຄວາມສະໝັກສະໝານສາມັກຄີປອງດອງກັນ ແລະ ເປັນຜູ້ທີ່ມີມະໂນສຸຈະລິດ ກໍຄືເປັນຜູ້ທີ່ຄິດດີນະ, ກໍຄືບໍ່ຄິດໂລບຢາກໄດ້ຂອງຄົນອື່ນ, ບໍ່ຄິດພະຍາບາດຄົນອື່ນ ແລະ ກະເປັນຜູ້ມີຄວາມເຫັນຖືກຕ້ອງ. ອັນນີ້ຄືລັກສະນະບັນດິດຂອງທັງສາມທາງ ກໍຄືເປັນຜູ້ມີກາຍສະອາດ, ວາຈາສະອາດ ແລະ ກະເປັນຜູ້ມີໃຈສະອາດນະ. ເມື່ອເຮົາຮູ້ລັກສະນະຂອງບັນດິດຢ່າງນີ້ແລ້ວນີ້ ຄັນຖ້າເຮົາໄປພົບ ຫຼື ເຮົາໄປຄົບຫາ ເຮົາໄປເສບຄຸນແລ້ວ ເຮົາຊິເປັນແນວໃດ? ເໝືອນດັ່ງທີ່ເພິ່ນວ່າເອົາວ່າ ຜ້າຂາວເນາະ ທີ່ຫຸ້ມຫໍ່ຂອງຫອມ ຍ່ອມເຮັດໃຫ້ຫອມໄປເໝືອນກັບນ້ຳຫອມສັນໃດ, ບຸກຄົນເນາະ ທີ່ພົບກັບນັກປາດ ທີ່ພົບກັບບັນດິດນີ້ ກໍຍ່ອມພອຍເປັນຜູ້ທີ່ມີຄວາມຮູ້ຄວາມສາມາດ ແລະ ກໍເປັນຄົນດີເໝືອນກັບບັນດິດໄປສັນນັ້ນເໝືອນກັນ. ນອກຈາກຈະເປັນຄົນດີແລ້ວ ຍັງຕ້ອງໄດ້ຮັບປະໂຫຍດ, ປະໂຫຍດສຸກ ທັງໃນໂລກນີ້ ແລະ ໃນໂລກໜ້າ ແລ້ວກໍໄດ້ຮັບປະໂຫຍດສູງສຸດ. ໜຶ່ງ ເພິ່ນບອກວ່າປະໂຫຍດສຸກໃນໂລກນີ້ເນາະ, ປະໂຫຍດສຸກໃນໂລກນີ້ ນີ້ກໍຄືເປັນຜູ້ທີ່ປະກອບດ້ວຍອຸດຖານະສຳປະທາເນາະ, ຂະຫຍັນໃນການປະກອບສຳມາອາຊີວະ ກໍຄືອາຊີບທີ່ເປັນສຸຈະລິດນະ, ຖືກຕ້ອງຕາມຄັນລອງຄອງທຳ ແລະ ກະອາລັກຂະສຳປະທາເນາະ, ເປັນຜູ້ຮັກສາຊັບສົມບັດທີ່ໄດ້ມານັ້ນໂດຍດີເນາະ. ໄດ້ຮັກສາແນວໃດ ກໍຄືເປັນຜູ້ສະຫຼາດໃນການແບ່ງປັນຊັບສົມບັດທີ່ໄດ້ມາ ໂດຍການເກື້ອໜູນ ຫຼືວ່າລ້ຽງດູຜູ້ເປັນພໍ່ຜູ້ເປັນແມ່, ອະນຸເຄາະຜູ້ເປັນລູກຜູ້ເປັນຫຼານ ແລະ ກະແບ່ງຊັບສົມບັດໃນການເສຍສະຫຼະໃຫ້ທານແບ່ງປັນເນາະ ໂດຍການທີ່ເຮັດບຸນສິນກິນທານຢ່າງນີ້ເປັນຕົ້ນນະ. ອັນນີ້ຄືເປັນຜູ້ທີ່ຮັກສາໄວ້ດີ ເອີ້ນວ່າອາລັກຂະສຳປະທາ. ແລະ ຕໍ່ມາເປັນຜູ້ທີ່ພົບກັນລະຍານະມິດນະ ກໍຄືພົບຄົນດີເນາະ, ເພາະວ່າຄົນດີນີ້ຈະຄອຍປົກປ້ອງຕົວເຮົານັ້ນ ບໍ່ໃຫ້ຄິດຊົ່ວ, ຄົນດີຈະປົກປ້ອງເຮົານັ້ນບໍ່ໃຫ້ເວົ້າຊົ່ວ, ຄົນດີຈະປົກປ້ອງເຮົານັ້ນບໍ່ໃຫ້ເຮົານັ້ນກະທຳຊົ່ວເນາະ ທາງກາຍ ທາງວາຈາ ແລະ ໃຈ. ແລະ ຄົນດີຈະຄອຍຕັກເຕືອນເຮົາໃນຕອນທີ່ເຮົາປະໝາດເນາະ. ເພາະສະນັ້ນກໍຄືການຄົບຄົນດີນີ້ ມັນກໍຈະເປັນເຫດໃຫ້ເຮົານັ້ນໄດ້ຮັບຄວາມສຸກ ເນາະ ທັງໃນໂລກນີ້ເນາະ ແລະ ສຸດທ້າຍກໍຄືເປັນຜູ້ທີ່ພໍໃຈໃນສິ່ງທີ່ຕົວເອງມີ ຍິນດີໃນສິ່ງທີ່ຕົວເອງໄດ້ ຫຼືວ່າສະມະຊີວິຕາເນາະ ເປັນຜູ້ໃຊ້ຊີວິດຢ່າງພໍພຽງ. ເມື່ອວ່າໂດຍສະຫຼຸບແລ້ວກໍຄືຄວາມສຸກທີ່ເຮົາຈະໄດ້ຮັບໃນໂລກນີ້ກໍຄື ເປັນຜູ້ທີ່ຂະຫຍັນຫາ ຮັກສາດີ ມີກັນລະຍານະມິດ ແລ້ວກະໃຊ້ຊີວິດພໍພຽງເນາະ. ນອກນັ້ນຍັງບໍ່ພໍເນາະ ຍັງຈະໄດ້ຮັບປະໂຫຍດໃນໂລກໜ້າ ຫຼືວ່າຄວາມສຸກເນາະ ເຫດທີ່ຈະຮັບຮອງຄວາມສຸກເຮົາໃນໂລກໜ້າ ນັ້ນກໍຄື ສັດທາ ສີນ ຈາຄະ ແລະ ປັນຍານະ. ສັດທາກໍຄືເປັນຜູ້ເຊື່ອໃນເລື່ອງກຳເນາະ ເຊື່ອຜົນຂອງກຳ ເຊື່ອວ່າກຳທີ່ເຮົາກະທຳທາງກາຍ ທາງວາຈາ ແລະ ໃຈເນີ້ຍ ມັນເປັນຂອງຕົວເຮົາເອງເນາະ ແລະກະເຊື່ອວ່າອົງສົມເດັດພະສຳມາສຳພຸດທະເຈົ້ານັ້ນ ເພິ່ນຕັດສະຮູ້ຊອບໄດ້ໂດຍພະອົງເອງເນາະ. ອັນນີ້ຄືເປັນຜູ້ມີສັດທາສຳປະທາ ແລະກະເປັນຜູ້ທີ່ມີສີນເນາະ ເຖິງພ້ອມດ້ວຍສີນ. ສີນນີ້ກໍຄືເປັນເຄື່ອງຮັກສາກາຍ ຮັກສາວາຈາຂອງເຮົາໃຫ້ຢູ່ໃນກອບຂອງຄວາມດີເນາະ ໃຫ້ເຮົາປະພຶດດີທາງກາຍທາງວາຈາ. ເມື່ອບຸກຄົນປະພຶດດີທາງກາຍທາງວາຈາແລ້ວ ເຂົາກໍຍ່ອມໄດ້ຮັບຄວາມສຸກ ເໝືອນດັ່ງທີ່ເພິ່ນຕັດເອົາວ່າ ສີເລນະສຸຄະຕິງຍັນຕິນະ ສີນເປັນເຫດນຳມາຊຶ່ງຄວາມສຸກ. ສີເລນະໂພຄະສຳປະທານະ ສີນເປັນເຫດນຳມາຊຶ່ງໂພຄະຊັບ. ແລ້ວກໍສີເລນະນິບພຸຕິງຍັນຕິ ສີນເປັນບັນທັດຖານ ຫຼືວ່າເປັນບັນໄດໃຫ້ເຮົານະເຂົ້າເຖິງມັກຜົນນິບພານໄດ້. ຕັດສະມາສີລັງວິໂສທະເຍ ເພາະສະນັ້ນເຮົາຄວນເຮັດສີນນັ້ນໃຫ້ບໍລິສຸດ. ອັນນີ້ຄືໃນໝວດຂອງສີນ. ແລະຕໍ່ມາຈາຄະນະ ຈາຄະກໍຄືການເສຍສະຫຼະ. ການເສຍສະຫຼະໃນທີ່ນີ້ໝາຍເຖິງເສຍສະຫຼະສອງຢ່າງເນາະ ຄືເສຍສະຫຼະພາຍນອກ ແລະ ພາຍໃນເນາະ. ກ່ອນທີ່ເຮົາຈະສະຫຼະພາຍນອກ ເຮົາກໍຕ້ອງສະຫຼະພາຍໃນກ່ອນ. ສະຫຼະພາຍໃນກໍຄືສິ່ງທີ່ມັນເປັນມົນທິນເນາະ ກໍຄືຄວາມໂລບເນາະ ຄວາມຕະໜີ່ເນາະ. ເມື່ອເຮົາສະຫຼະຄວາມຕະໜີ່ແລ້ວແຫຼະ ມັນກໍມີຈິດໃຈທີ່ຢາກຈະໃຫ້ ທີ່ຢາກຈະແບ່ງປັນ ທີ່ຢາກເອື້ອເຟື້ອເຜື່ອແຜ່ ມີຄວາມໂອບອ້ອມອາລີຕໍ່ຄົນອື່ນເນາະ. ອັນນີ້ຄືວ່າຈາຄະ. ແລະຕໍ່ມາເປັນຜູ້ມີປັນຍາ. ປັນຍາຮູ້ແຈ້ງເຫັນຈິງຕາມຄວາມເປັນຈິງວ່າຊີວິດຂອງເຮົາເນາະ ຢູ່ພາຍໃຕ້ກົດຂອງໄຕລັກເນາະ ກໍຄືອະນິດຈັງ ທຸກຂັງ ອະນັດຕາເນາະ. ອະນິດຈັງກໍຄືບໍ່ທ່ຽງແທ້ເນາະ, ທຸກຂັງກໍຄືທົນຢູ່ໃນສະພາບເດີມບໍ່ໄດ້, ອະນັດຕາກໍຄືບໍ່ມີຜູ້ໃດເປັນໃຫຍ່ ບໍ່ມີຜູ້ໃດທີ່ສາມາດທີ່ຈະຄຸ້ມຄອງໃຫ້ຊີວິດເຮົານັ້ນຍືນຍາວໄດ້. ເພາະນັ້ນກໍຄືມີປັນຍາຮູ້ແຈ້ງເຫັນຈິງວ່າເຮົາມີຄວາມແກ່ເປັນທຳມະດາ, ເຮົາມີຄວາມປ່ວຍໄຂ້ເປັນທຳມະດາ, ເຮົາມີຄວາມຕາຍເປັນທຳມະດາເນາະ. ອັນນີ້ຄືປັນຍາຮູ້ແຈ້ງເຫັນຈິງຢ່າງນີ້ເນາະ. ເມື່ອເຮົາເປັນຜູ້ທີ່ເຂົ້າໃຈໃນຫຼັກທັງສີ່ຢ່າງ ກໍຄືເປັນຜູ້ມີສັດທາ, ສີນ, ຈາຄະ ແລະ ປັນຍາ, ເຮົາປະພຶດປະຕິບັດຢ່າງນີ້ແລ້ວກະ ທຳເຫຼົ່ານີ້ແຫຼະຈະເປັນເຄື່ອງຮັບຮອງຄວາມສຸກເຮົາໃນສຳປະລາຍະພົບ. ແລະຕໍ່ມາເນາະ ການຄົບບັນດິດນີ້ຍັງເຮັດໃຫ້ເຮົານັ້ນໄດ້ຮັບປະໂຫຍດສູງສຸດເນາະ ກໍຄືນິບພານເນາະ. ການທີ່ບຸກຄົນຈະເຂົ້າເຖິງມັກຜົນນິບພານໄດ້ນີ້ ກໍຄືຕ້ອງທຳອາສະວະ ຄືກິເລດໃຫ້ສິ້ນໄປເນາະ. ກິເລດໃນທີ່ນີ້ເພິ່ນໝາຍເຖິງວ່າ ນິ ແປວ່າອອກ, ປານະ ແປວ່າຕັນຫາ, ກໍຄືສະພາວະທີ່ຈິດໃຈເນາະ ຂອງບຸກຄົນທີ່ບໍ່ມີຕັນຫາເປັນເຄື່ອງຫ້ອຍຮັດເນາະ, ເປັນຜູ້ທີ່ປາສະຈາກຕັນຫາແລ້ວເນາະ. ຈິດໃຈຂອງບຸກຄົນທີ່ປາສະຈາກຕັນຫານີ້ ກໍຄືບຸກຄົນນັ້ນຊື່ວ່າໄດ້ເຂົ້າເຖິງມັກຜົນນິບພານເນາະ ແລະ ຍ່ອມຈະໄດ້ຮັບຄວາມສຸກອັນເປັນບໍລົມມະສຸກເນາະ, ເຊິ່ງບໍ່ມີຄວາມສຸກໃດທີ່ຈະຍິ່ງກວ່າ. ເຊິ່ງພວກເຮົາຊາວພຸດທັງຫຼາຍກໍມີບັນດິດ ກໍຄືອົງສົມເດັດພະສຳມາສຳພຸດທະເຈົ້າເປັນບັນດິດເນາະ, ເປັນຜູ້ທີ່ຊີ້ທາງອອກບອກທາງຖືກໃຫ້ເຮົາໄດ້ປະພຶດໄດ້ປະຕິບັດເນາະ. ເພາະສະນັ້ນພວກເຮົາເຫຼົ່າທ່ານທັງຫຼາຍ ກໍຄວນທີ່ຈະເລືອກຄົບຄົນເນາະໃນສັງຄົມ ວ່າບຸກຄົນໃດທີ່ຈະເຮັດໃຫ້ເຮົາຊິບຫາຍ ເຮົາກໍຄວນງົດເວັ້ນ, ບຸກຄົນໃດທີ່ຈະເປັນເຫດໃຫ້ເຮົານັ້ນນຳພາໄປສູ່ຄວາມຈະເລີນ ຄວາມງອກງາມໃນຊີວິດ ເຮົາກໍຄວນທີ່ຈະຄົບຄົນນັ້ນເນາະ. ເພາະສະນັ້ນກໍໃນມື້ນີ້ກໍຄູບາໄດ້ນຳເອົາມົງຄຸນລະສູດຂໍ້ທີ 2 ເນາະ ນຳມາກ່າວ ມາຝາກມາຕ້ອນອອກຕົນຍາດໂຍມເນາະ. ເພາະສະນັ້ນກໍຂໍຢຸດໂຈະໄວ້ແຕ່ພຽງເທົ່ານີ້ເນາະ. ຂໍຈະເລີນພອນ.